ທ່ານ ພົນຈັດຕະວາ ສຸໄກ ພິມມະສານ ເລຂາຄະນະພັກ, ຫົວໜ້າການທະຫານກອງບັນຊາການທະຫານແຂວງຈຳປາສັກ ພ້ອມຄະນະ ໄດ້ລົງຊີ້ນຳຊຸກຍູ້ບັ້ນອົບຮົມຫັດແອບປະຈຳປີຂອງກົມກອງ ທີ່ຈັດຂຶ້ນຢູ່ທີ່ສະໜາມຫັດແອບຂອງກົມກອງ ໃນກາງເດືອນມິຖຸນາ 2019 ນີ້. ການລົງຊີ້ນຳຄັ້ງນີ້, ທ່ານ ພົນຈັດຕະວາ ສຸໄກ ພິມມະສານ ໄດ້ລົງຕິດຕາມກວດກາການອົບຮົມຫັດແອບໃນແຕ່ລະຈຸດທີ່ຕັ້ງຂອງກົມກອງ, ໂດຍສະເພາະກໍແມ່ນທີ່ຕັ້ງກົມກອງຊາຍແດນໃນເກົ້າຈຸດທີ່ຂຶ້ນກັບ. ຢູ່ແຕ່ລະຈຸດ, ທ່ານໄດ້ຕີລາຄາປະເມີນຜົນການອົບຮົມຫັດແອບພາກສະໜາມ ແລະ ໄດ້ກ່າວເນັ້ນໜັກໃຫ້ທຸກສະຫາຍທີ່ເຂົ້າຮ່ວມການອົບຮົມ ຈົ່ງຍົກສູງຄວາມຮັບຜິດຊອບຕໍ່ໜ້າທີ່ການມອບໝາຍ, ພ້ອມນັ້ນ ກໍໃສ່ໄຫວພິບຂອງຕົນເຂົ້າໃນການຫັນທິດວາງແຜນໃຫ້ເໝາະສົມກັບສະພາບການຜັນແປຕົວຈິງຂອງພາກສະໜາມ, ເພື່ອເຮັດໃຫ້ບັ້ນອົບຮົມຄັ້ງນີ້ໄດ້ຮັບໝາກຜົນສູງສຸດ ແລະ ສາມາດເກັບກ່ຽວບົດຮຽນປະສົບການມານຳໃຊ້ເຂົ້າໃນວຽກງານຕົວຈິງໃຫ້ຫຼາຍຂຶ້ນຕື່ມ. ການລົງຊຸກຍູ້ຊີ້ນຳຄັ້ງນີ້, ທ່ານ ພົນຈັດຕະວາ ສຸໄກ ພິມມະສານ ພ້ອມຄະນະ ກໍຍັງໄດ້ນຳເອົາເຄື່ອງອຸປະໂພກບໍລິໂພກຈຳນວນໜຶ່ງ ລວມມູນຄ່າ 5 ລ້ານກວ່າກີບ ມາມອບໃຫ້ແກ່ອ້າຍນ້ອງຢູ່ແຕ່ລະຈຸດ ເພື່ອເປັນຂອງຂວັນກຳລັງໃຈໃນການອົບຮົມຫັດແອບຄັ້ງນີ້ອີກດ້ວຍ.